ໃນວັນທີ 17 ກໍລະກົດ 2019 ເມືອງປະທຸມພອນໄດ້ຈັດພິທີປາຖະກະຖາວັນສ້າງຕັ້ງສະຫະພັນແມ່ຍິງລາວຄົບຮອບ 64 ປີ 20 ກໍລະກົດ 1955 ຫາ 20 ກໍລະກົດ 2019 ໂດຍໃຫ້ກຽດເປັນປະທານຂອງທ່ານ ສົມເບັງ ໄຊຍະວົງ ຮອງເຈົ້າເມືອງເມືອງປະທຸມພອນ, ມີຄະນະປະຈຳພັກເມືອງ, ກຳມະການພັກເມືອງ, ຫົວໜ້າ, ຮອງຫົວໜ້າຫ້ອງການ, ພະນັກງານອາວຸໂສບຳນານ ແລະ ພ້ອມດ້ວຍສະມາຊິກໜ່ວຍພັກເອື້ອຍນ້ອງແມ່ຍິງອ້ອມຂ້າງເມືອງເຂົ້າຮ່ວມຢ່າງພ້ອມພຽງ. ໃນພິທີ ທ່ານນາງ ຂັນແກ້ວ ອັກຄະວົງ ຮອງຄະນະຈັດຕັ້ງເມືອງ ໄດ້ຂຶ້ນຜ່ານຂໍ້ຕົກລົງຂອງສະຫະພັນແມ່ຍິງແຂວງ ກ່ຽວກັບການປະກາດແຕ່ງຕັ້ງປະທານ, ຄະນະປະທານສະຫະພັນແມ່ຍິງເມືອງປະທຸມພອນຊຸດໃໝ່. ໃນນັ້ນແຕ່ງຕັ້ງທ່ານນາງ ເພັດສະໄໝ ໃບມະນີ ເປັນປະທານສະຫະພັນແມ່ຍິງເມືອງ, ແຕ່ງຕັ້ງທ່ານນາງ ສຸວັນນາ ພົມມະສານ, ທ່ານນາງ ພູຂັນ ສິດທິເສນ ແລະ ທ່ານນາງ ພອນນະວັນ ອາສາພູທອນ ເປັນຮອງປະທານ. ທ່ານ ສົມເບັງ ໄຊຍະວົງ ຮອງເຈົ້າເມືອງເມືອງປະທຸມພອນ ໄດ້ໃຫ້ກຽດປາຖະກະຖາເລົ່າມູນເຊື້ອວັນສ້າງຕັ້ງສະຫະພັນແມ່ຍິງລາວຄົບຮອບ 64 ປີ ເພື່ອຫວນຄືນປະຫວັດຄວາມເປັນມາ, ການເຕີບໃຫຍ່ຂະຫຍາຍຕົວ ແລະ ຜົນງານການເຄື່ອນໄຫວຂອງອົງການຈັດຕັ້ງສະຫະພັນແມ່ຍິງລາວ, ແມ່ຍິງລາວບັນດາເຜົ່າ ທີ່ໄດ້ອຸທິດຕົນເພື່ອພາລະກິດຕໍ່ສູ້ປົດປ່ອຍຊາດ, ປົກປັກຮັກສາ, ສ້າງສາພັດທະນາປະເທດຊາດ, ກໍຄືພາລະກິດພັດທະນາແມ່ຍິງລາວຕະຫຼອດໄລຍະ 64 ປີທີ່ຜ່ານມາ. ພ້ອມດຽວກັນນີ້, ເພື່ອເປັນການເຕົ້າໂຮມຄວາມສາມັກຄີ, ສ້າງຄວາມເຂັ້ມແຂງໃຫ້ແກ່ເອື້ອຍນ້ອງແມ່ຍິງ, ທັງເປັນການພັດທະນາສຸຂະພາບຈິດ, ສຸຂະພາບຮ່າງກາຍທີ່ດີ, ພ້ອມທັງເປັນການຕ້ອນຮັບວັນສ້າງຕັ້ງສະຫະພັນແມ່ຍິງລາວທີ່ຈະມາເຖິງນີ້ ໃຫ້ມີຂະບວນຟົດຟື້ນມ່ວນຊື່ນ. ສະຫະພັນແມ່ຍິງລາວຂອງເມືອງຍັງຮ່ວມກັນຈັດກິດຈະກຳການປະກວດຮ້ອງເພງຂອງເອື້ອຍນ້ອງແມ່ຍິງ ຈາກໜ່ວຍສະຫະພັນແມ່ຍິງອ້ອມຂ້າງເມືອງ.